ສະບາຍດີທຸກຄົນ. ໃນຖານະທີ່ເຮົາເປັນຄອສພັດທະນາແນວຄິດ ແລະ ເພີ່ມຄວາມໝັ້ນໃຈ, ມື້ນີ້ຂ້ອຍຈະພາທຸກຄົນມາຮູ້ຈັກກັບປຶ້ມດີໆທີ່ມີຊື່ວ່າ ທັງຟູ ໂດຍ ເຊມ ຮໍ. ເຊິ່ງເປັນຄືກັບສິລະປະການປ້ອງກັນຕົວເອງດ້ວຍຄຳເວົ້າ ເພື່ອໃຫ້ເຮົາຮັບຮູ້ ແລະ ກໍຮັບມືກັບທຸກສະຖານະການຕ່າງໆໄດ້ຢ່າງສະຫຼາດ ແລະ ກໍບໍ່ເສຍປຽບ. ມາເບິ່ງກັນວ່າເຮົາຈະໃຊ້ທັງຟູໄດ້ແນວໃດ. ຫຼັກການງ່າຍໆຂອງທັງຟູ ຈຸດປະສົງຫຼັກຂອງທັງຟູຄືການປ່ຽນການໂຕ້ຖຽງ ຫຼື ຄວາມຂັດແຍ່ງ ໃຫ້ກາຍເປັນຄວາມເຂົ້າໃຈ ແລະ ຄວາມຮ່ວມມື. ສິ່ງສຳຄັນທີ່ສຸດຄືການຮັກສາຄວາມສະຫງົບຂອງຕົວເອງໄວ້, ເພາະເມື່ອເຮົາໃຈເຢັນ ເຮົາຈະຄິດຫາທາງອອກໄດ້ດີກວ່າ. ເຕັກນິກເດັດໆທີ່ຄວນຮູ້. ຂໍ້ໜຶ່ງເລີຍ, ປ່ຽນທິດທາງການສົນທະນາ. ຄືເວລາຖືກຕຳໜິ ຫຼື ຖືກເວົ້າຈາບໍ່ດີ, ຢ່າຟ້າວຕອບໂຕ້ດ້ວຍອາລົມ. ໃຫ້ລອງຮັບຟັງຄວາມຮູ້ສຶກຂອງອີກຝ່າຍກ່ອນ, ແລ້ວດຶງການສົນທະນາກັບມາຫາການແກ້ໄຂບັນຫາ. ຕົວຢ່າງ, ແທນທີ່ຈະເວົ້າວ່າ ເຈົ້າເວົ້າຜິດ, ໃຫ້ລອງເວົ້າວ່າ ຂ້ອຍເຂົ້າໃຈວ່າເຈົ້າຮູ້ສຶກບໍ່ພໍໃຈ. ດຽວເຮົາມາລອງລົມກັນວ່າຈະເຮັດໃຫ້ມັນດີຂຶ້ນໄດ້ແນວໃດ. ນີ້ຄືຕົວຢ່າງຄຳເວົ້າທີ່ຈະເຮັດໃຫ້ອີກຝ່າຍຟັງແບບບໍ່ຖືກຕຳໜິ. ຂໍ້ສອງຄື ໃຊ້ຄວາມເຫັນອົກເຫັນໃຈ, ການສະແດງອອກວ່າເຮົາເຂົ້າໃຈຄວາມຮູ້ສຶກຂອງອີກຝ່າຍ ກໍຈະຊ່ວຍຫຼຸດຄວາມເຄັ່ງຕຶງໄດ້ຫຼາຍ. ຕົວຢ່າງຄຳເວົ້າຄວາມເຫັນອົກເຫັນໃຈຄື ຂ້ອຍເຂົ້າໃຈວ່າເລື່ອງນີ້ມັນໜ້າຫງຸດຫງິດສຳລັບເຈົ້າ. ນີ້ຄືຕົວຢ່າງ. ຂໍ້ສາມຄື ຄຳຖາມຖາມປາຍເປີດນະ. ຄຳຖາມທີ່ບໍ່ໄດ້ຕອບພຽງແຕ່ແມ່ນ ຫຼື ບໍ່ແມ່ນ. ມັນຈະຊ່ວຍໃຫ້ອີກຝ່າຍໄດ້ຄິດ ແລະ ກໍຫຼຸດການປ້ອງກັນຕົວເອງລົງ. ຄຳຖາມປາຍເປີດນະ. ເຈົ້າຄິດວ່າເຮົາຄວນເຮັດແນວໃດເພື່ອແກ້ໄຂບັນຫານີ້? ແລະ ຂໍ້ສີ່ຄື ໃຊ້ຄວາມງຽບໃຫ້ເປັນປະໂຫຍດ. ບາງຄັ້ງການງຽບໄປຊົ່ວຄາວກໍເປັນການໃຫ້ເວລາທັງສອງຝ່າຍໄດ້ໃຈເຢັນລົງ ແລະ ຄິດທົບທວນສິ່ງທີ່ເວົ້າໄປ. ຫ້າ, ໃຫ້ກຽດອີກຝ່າຍ, ຢ່າເຮັດໃຫ້ອີກຝ່າຍຮູ້ສຶກເສຍໜ້າ ຫຼື ອັບອາຍ. ໃຫ້ຫາທາງອອກທີ່ດີໃຫ້ເຂົາເຈົ້າ ເພື່ອໃຫ້ການສົນທະນາຈົບລົງໂດຍດີ. ຄຳສັບທີ່ຄວນລະວັງ ແລະ ຄຳສັບທີ່ຄວນໃຊ້. ຄວນຫຼີກລ່ຽງຄຳວ່າ ແຕ່, ເຈົ້າຜິດ, ເຈົ້າຄວນຈະ, ເພາະຄຳເຫຼົ່ານີ້ມັນຈະເຮັດໃຫ້ອີກຝ່າຍຮູ້ສຶກຕຳໜິ. ຄວນໃຊ້ຄຳເວົ້າທີ່ວ່າ ແລະ ຂ້ອຍເຂົ້າໃຈ, ເຮົາມາຊ່ວຍກັນ ເພື່ອສ້າງບັນຍາກາດທີ່ເປັນມິດ ແລະ ຮ່ວມມື. ສະຫຼຸບຄື ທັງຟູ ຫຼືວ່າ ວິທີເວົ້າກັບຄົນ ສອນໃຫ້ເຮົາເປັນນັກສື່ສານທີ່ສະຫຼາດ, ປ່ຽນຄຳເວົ້າທີ່ເປັນພິດໃຫ້ກາຍເປັນໂອກາດໃນການສ້າງຄວາມເຂົ້າໃຈ. ມັນບໍ່ແມ່ນການໂຕ້ຖຽງເພື່ອເອົາຊະນະ, ແຕ່ວ່າເປັນການເວົ້າເພື່ອສ້າງສັນ ແລ້ວກໍປົກປ້ອງຕົວເອງ. ລອງເອົາເຕັກນິກນີ້ໄປໃຊ້ເບິ່ງ, ຮັບຮອງວ່າຊີວິດ ແລະ ການສື່ສານຂອງເຈົ້າຈະດີຂຶ້ນ. ຖ້າຫາກວ່າທຸກຄົນສົນໃຈ ຢາກຮູ້ຫຼາຍກວ່ານີ້, ຢາກມີຄວາມໝັ້ນໃຈ, ຢາກເຂົ້າໃຈຫຼາຍກວ່ານີ້, ແລ້ວກໍໃນປຶ້ມຈະມີສິ່ງທີ່ຫຼາກຫຼາຍປຽບທຽບ ແລ້ວກໍໃຫ້ຮູ້ໃຫ້ເຫັນຫຼາຍຢ່າງ. ແລະ ຢ່າລືມ, ຂ້ອຍ ຈີບີ ຈຸດປະກາຍນ້ອຍໆທີ່ຍິ່ງໃຫຍ່ ເລີ່ມໄດ້ທີ່ຕົວເຈົ້າ.